ເດີນທາງມາພໍ້ແມ່ລ້ຽງບ່າວສິງ ພີ່ນ້ອງເອີຍ ບໍ່ເຄີຍເຫັນໜ້າເຫັນຕາຈັກເທື່ອ. ໂດຍ ສະບາຍດີເດີແມ່ເດີ. ເຈົ້າ ເຈົ້າ ໂດຍ ອາຍຸຈັກປີແລ້ວແມ່ນະ? 50 ປາຍ. 50 ປາຍ. 50 ປາຍ. ໂດຍ ມີລູກຈັກຄົນນະ? ໂອ້ຍ ຫຼາຍລູກຂ້ອຍນະ. ຫຼາຍບໍ່? ຍັງເຈັດ. ຈັກຄົນນະທັງໝົດ? ຮອດບໍ່ 15? 18. 18. 18 ຍັງເຈັດ. ເອີ ປາດເຕີ ເສຍໄປຫາບໍ່ເຫັນ 11 ຄົນບໍ່ແອນ? ຄືພໍ່ບໍ່ ອາຍຸຈັກປີ? ໂອ້ ຈັກແລ້ວ ອັນນັ້ນລູກເມຍເກົ່າລາວ ຂ້ອຍກໍບໍ່ຮູ້ຈັກຄືກັນ. ບໍ່ພໍ້ ພໍ່ລາວຫັ້ນຈັກປີນະ? 60. 60. ລາວກໍຍັງຍ່າງໄດ້ເປັນບໍ່? ໂດຍ ອັນເປັນຢຽບສັງກະສີນະ ມັນເປັນບາດກາຍເລີຍນະ. ພໍ່ລາວຫັ້ນໃດ? ເອີ ພໍ່ລາວ ຍ່າງບໍ່ໄດ້ດຽວນີ້ຫະ? ໄດ້ກໍພໍແຕ່ຊ່ຳນັ້ນແຫຼະ. ພໍກະເປກະປະນີ້ບໍ່? ເອີ ແມ່ນແຫຼະ. ລາວຢຽບສັງກະສີແຫຼະເປັນບາດ. ເອີ ເປັນບາດກາຍ. ໂຈນເອົາກະແຈລົດໄປເດີ. ໂອ້ຍ ໂອ້ຍ ເຂົາບໍ່ເອົາດອກ. ແມ່ນ ຄົນຢູ່ນີ້ຢູ່. ເລື່ອງລາວເປັນຈັ່ງໃດ ບ່າວສິງຈຶ່ງວ່າໄດ້ໄປຢູ່ຜູ້ດຽວແມ່? ເລົ່າແຕ່ຕອນແລກໆນະ. ຢູ່ນຳຂ້ອຍນະ ເວົ້າຂໍອະນຸຍາດນຳອ້າຍນຳນ້ອງ ນຳລູກນຳຫຼານເນາະ. ໂດຍ ໂດຍ ແຕ່ທຳອິດນີ້ລະຂ້ອຍລະຂຶ້ນບ້ານບາດນີ້ເນາະ ຂຶ້ນເໜືອພຸ້ນນະ ໄລ່ຕີລູກສາວຂ້ອຍ. ໂອ້ ມີດ ໂອ້ ໃຫຍ່ແລ້ວມີດນີ້ ມີດເດັກນ້ອຍຢູ່ໂຮງງານນີ້ເຮັດໃຫ້ຂ້ອຍນະ ແມ່ເອີຍ ວ່າເຈົ້າຟັນຟືນເດີ. ແລ້ວມັນລະໄປເອົາເສຍອັນຟືນບ່ອນນອນຂ້ອຍຫັ້ນ. ແລ້ວຈຸອັນອ້າຍນ້ອງຢູ່ນີ້ແຫຼະຫາເອົາ. ແລ້ວເຂົາກໍຈັບເຂົ້າຄຸກ. ອອກຈາກຄຸກ ບາດນີ້ອອກຈາກຄຸກແລ້ວ ຂ້ອຍວ່າໄປສົ່ງໃຫ້ພໍ່ໃຫ້ແມ່ມັນ ສົ່ງໃຫ້ແມ່ມັນໂລດຢູ່ໄທພຸ້ນ. ແລ້ວຊ່ວງນັ້ນເປັນພະຍາດອັນນີ້ເດ້ ພະຍາດໂຄວິດ ເຂົາວ່າແນ່ ໂຄວິດ 19 ຊ່ວງນັ້ນ. ແລ້ວຂ້ອຍສົ່ງໃຫ້ແມ່ມັນເລີຍ ແລ້ວເຂົານີ້ ແລ້ວເຂົາບໍ່ສົ່ງບາດນີ້ ເຂົາບໍ່ສົ່ງ ຂ້ອຍກໍບໍ່ເອົາ ຂ້ອຍວ່າ ຄັນວ່າຊິເຈົ້າອັນລ້ຽງຮອດກອດຫຸ້ມແລ້ວ ພວກເຈົ້າເອົາ ຂ້ອຍກໍເວົ້າຈັ່ງຊີ້. ໂດຍ ເອີ ຄືທາງບ່າວສິງນີ້ ເພິ່ນມາຢູ່ນຳເຈົ້ານີ້ດົນເຕີບບໍ່? 2 ປີ. 2 ປີແລ້ວ. ໂດຍ ໃນມື້ນັ້ນນັ້ນເຈົ້າບໍ່ໄດ້ຢູ່ບ້ານບໍ່? ແມ່ນ. ເຈົ້າເມືອບ້ານ ບ້ານເຈົ້າຢູ່ໃສ ບ້ານເກີດແມ່ນີ້? ທາງຍົມມະລາດພຸ້ນ. ບ້ານຍົມມະລາດ ທາງຄຳມ່ວນພຸ້ນບໍ່? ຄົນຕ່າງແຂວງ. ແລະລາວມາຢູ່ກັບແມ່ນີ້ ລາວວ່າບໍ່ຖືກກັບແມ່ລ້ຽງ ອີ່ຫຼີບໍ່ແມ່? ລູກຂໍອະນຸຍາດຖາມເດີ. ຖືກນັ້ນແຫຼະ ເຈົ້ານອນກິນນັ່ງກິນຢູ່ນຳໃຜມັນຈັ່ງຖືກ. ເອີ ຄັນເຈົ້າບອກບາດນີ້ ໄປເຮັດວຽກນະ ວ່າຊິເງິນຊ່ອຍແດ່ ຂົນຟືນລົງເຕົາ ເອົາຟືນລົງເຕົານະ ຂ້ອຍຂີ້ຄ້ານເປັນຂ້ອຍຄົນ. ຫັ້ນ ຊິເຮັດໄດ້ບາດ. ເວົ້າໃຫ້ແມ່ລ້ຽງນີ້ ເວົ້າໃນນີ້ໂລດ. ເອີ. ໂດຍທີ່ວ່າເຮັດນີ້ໄດ້ມາກໍກິນນຳກັນນະ. ເອີ. ຢູ່ໃສລ້າງມືກິນເຂົ້າ ຂ້ອຍຊິຫາ ດຽວນີ້ຂ້ອຍຊິໄປຢູ່ ບໍ່ມີ. ນັ່ງກິນນອນກິນເນາະ. ເຈົ້າໜຶ້ງເຂົ້າສຸກ ນອນກິນ ນີ້ຕິບເຂົ້າ ອັນນີ້ນ້ຳ. ຍ່ຽວກໍບ່ອນ ຂີ້ກໍບ່ອນ ວ່າຊັ້ນເຖາະ. ຂ້ອຍກໍຊິເວົ້າ ສ່ຳຄົນໄປບໍ່ໄດ້. ເອີ ສ່ຳຄົນປ່ວຍ. ລາວວ່າເຫດຜົນທີ່ຢູ່ບໍ່ໄດ້ຍ້ອນວ່າທາງແມ່ລ້ຽງນີ້ບໍ່ໃຫ້ລາວກິນເຂົ້າ ລາວວ່າ. ເອົາ ກູພໍຟັງຢູ່ດອກ. ຄັນເຂົ້າຄຸກນີ້ຂ້ອຍບໍ່ໄດ້ໄປສົ່ງແທ້ ຂ້ອຍຂີ້ຄ້ານ. ເອີ ຂ້ອຍເມື່ອຍແລ້ວ. ແຕ່ວ່າຢູ່ເຮືອນນີ້ໃຫ້ກິນແທ້ເນາະ. ໂອ້ຍ ໃຫ້ຖາມເບິ່ງກວ່າ ເອື້ອຍນ້ອງກໍໄດ້ແຖວນີ້. ເລື່ອງບອກເລື່ອງສອນ ເລື່ອງເວົ້າໃຫ້ເປັນຄົນດີນີ້ ເມື່ອຍແຕ່ເວົ້າເນາະ ເມື່ອຍແຕ່ບອກເນາະ. ກໍບໍ່ຈັກມັນຊິເວົ້າ. ຄືເຫດຜົນທີ່ລາວອອກຈາກບ້ານນີ້ ຍ້ອນວ່າເອົາລາວບໍ່ຢູ່ນີ້ບໍ່ແມ່ນ ຫຼືວ່າຈັ່ງໃດ? ເອົາລາວບໍ່ຢູ່ ມັນຢູ່ນຳປ້ານຳລຸງມັນຢູ່ເມືອງສະຫວັນນີ້ ກໍເຂົ້າຄຸກຢູ່ເມືອງສະຫວັນນີ້ກໍ 2 ປີ 6 ເດືອນ. ແລ້ວປ້ານີ້ແຫຼະສົ່ງໃຫ້ພໍ່ໃຫ້ແມ່ມັນຢູ່ໄທພຸ້ນ ບາດສົ່ງໃຫ້ແມ່ມັນຢູ່ໄທພຸ້ນ ເຂົ້າຄຸກຢູ່ເມືອງໄທກໍເຂົ້າ ມັນຫຼາຍຮ້ອຍ ນັບບໍ່ຖ້ວນບໍ່ ສິ່ງນີ້ຟັງເວົ້ານີ້ເນາະ. ເອີ. ຄະດີກ່ຽວກັບຫຍັງແມ່ ຄືວ່ານັ້ນແທ້? ຍ້ອນຢານີ້ແຫຼ້ວ ຍ້ອນຕົວບໍ່ເປັນຕາກະບົນນີ້ແຫຼະ. ຄະດີຍ້ອນຕິດຢາເສບຕິດນີ້ ໄປລັກບໍ່ ຫຼືວ່າບໍ່ໄດ້ເຄີຍໄປລັກໄປຫຍັງຕິ? ໂຕລັກນີ້ບໍ່ໃຫ້ເວົ້າແລ້ວ ໂຕລັກນີ້ ໂທລະສັບລູກຂ້ອຍປະແນວນີ້ນະ ມັນນຸ່ງຊົງແບບນີ້ໄປໂຮງຮຽນນີ້ ຄວ້າເບິ່ງບໍ່ເຫັນລະ. ມັນເອົາໄປລະ ເລື່ອງໄວ້ມືໄວ້ຕີນນັ້ນກໍຈອມມັນ. ຂອງຄົນອື່ນນີ້ເພິ່ນລັກຢູ່ບໍ່? ໂອ້ ຄົນອື່ນມັນກໍລັກ. ເອົາແລ້ວ ທີ່ຜ່ານມານີ້ປະຫວັດບໍ່ທຳມະດາເດ້ນີ້ນະ ບໍ່ແອນເຈົ້າໄປຜູ້ດຽວຢ້ານເດ້ຂ້ອຍ. ເຈົ້າເວົ້າໄປຫຍັງ ລາງເທື່ອມັນລັດ ຂ້າລັດຕີພວກເຈົ້າລະແລ້ວໄດ໋ ພີ່ນ້ອງເບິ່ງຄັກໄດ໋. ຄົນຄືເຂົາເວົ້າຄືວ່າບໍ່ປາກບໍ່ຫຍັງແທ້ຊະ. ປາດໂທ້ ຄືຊື່ໆແທ້ເນາະ. ຂ້ອຍບໍ່ຈັກນະຊິເວົ້າແລ້ວຊະ. 10 ເທື່ອຍັງບໍ່ປາກໄດ໋. ບໍ່ປາກ ມັນຢ້ານພວກເຈົ້ານະ ມັນບໍ່ປາກ. ໂອ້ ຂ້ອຍຊິວ່າມັນຊິປາກ ຄືຂ້ອຍນັ້ນຂ້ອຍກໍບໍ່ປາກຄືກັນ ຄຳຂ້ອຍຮູ້ຈັກຊຶກວ່າຂ້ອຍຜິດເດ້. ເຂົ້າໝູ່ມາໃຫ້ ຂ້ອຍໄປຂາຍບັດນີ້ ເປັນຖ້ວຍເປັນບ່ວງນີ້ ໄປລັກຂາຍນີ້. ອ້າວ ອ້າວ ແມ່ເຫັນບໍ່? ແມ່ເຫັນລາວໄປຂາຍບໍ່? ໂອ້ ເຫຼືອໄປຊັ້ງ. ບໍ່ໄດ້ຕົວະຕິນີ້? ບໍ່ໄດ້ຕົວະໄປຊັ້ງອີກ ປານຂ້ອຍຕົວະພວກເຈົ້າ. ໂອ້ ໄຟໂຊລາເຊວໃນເຮືອນຂ້ອຍແວ່ເຂົ້າໄປມື້ນັ້ນ ຮ້ອງບ່າວສິງ ບ່າວສິງຫາເບິ່ງໄຟໂຊລາເຊວບໍ່ມີ. ຂ້ອຍຄິດວ່າລາວເອົາມານຳ. ທັງແມ່ກໍຮູ້ຈັກຢູ່ບໍ່ວ່າລາວອັນໄດ້ເຮືອນໄດ້ຊານໃໝ່ ຜູ້ລູກຊ່ອຍ? ຈັກແລ້ວ ຂ້ອຍກໍບໍ່ໄດ້ໄປເບິ່ງມັນຈັກເທື່ອ. ແຕ່ວ່າກໍໄດ້ຍິນຊາວບ້ານເວົ້າຢູ່ບໍ່ວ່າເພິ່ນໄດ້ເຮືອນໄດ້ຊານ? ແມ່ນ ຍິນຢູ່ ກໍວ່າຄິດໃນໃຈຂ້ອຍລະ ໂອ້ຍ ເຈົ້າກໍເສຍດາຍເງິນພວກເຂົາເຮັດ ຂ້ອຍເວົ້າ. ຂ້ອຍຈົນເວົ້າຈັ່ງຊີ້. ມີເຮືອນ ມີຫ້ອງນ້ຳ ມີນ້ຳບາດານ ມີຕາໜ່າງອ້ອມຮົ້ວ ມີທຸກຢ່າງ. ບໍ່ຢູ່. ແຕ່ວ່າ ບໍ່ແມ່ນບໍ່ຢູ່ ມັນຢູ່ໃຕ້ບັງຄັບໝູ່ມັນບໍ່ໄດ້. ເປັນຈັ່ງໃດຄືວ່າແນວນັ້ນ? ເອົ້າ ມາບັດເຈົ້າບັດຢາກເວົ້າຢາກບອກແມ່ນບໍ່? ເຮັດ ແມ່ນ ເຈົ້າມີແນວໃດໃນໃຄແນ່ ເປັນປູກຜັກບໍ່ ຫຼືວ່າປູກຫົວສີໄຄບໍ່ ຂອງປູກຂອງກິນເຈົ້າ ນີ້ເຈົ້າບໍ່ມີລາຍໄດ້ຫຍັງບາດນີ້. ເອົ້າ ບັດທີ່ພວກເຈົ້າຢາກບອກ ລ້ຽງເປັດລ້ຽງໄກ່ບາດນີ້ ເອົາໄປຂາຍກິນ ຂ້ອຍຢາກຂ້ອຍກໍກິນ ບາງເທື່ອຂ້ອຍບໍ່ໄດ້ສຸກ ຂ້ອຍຈີກກິນເລີຍດິບນີ້. ເອົາແລ້ວ ກົວເຮົາຜີປອບ. ໂອ້ຍ ພັງເວົ້ານີ້ ມັນ ເປັນພໍແຮງ ນີ້ຖາມເບິ່ງຕຳຫຼວດຢູ່ນີ້ນະ ມັນຢູ່ໃນນີ້ນະ ຍິງໄກ່ຂ້ອຍກິນ. ໂຫດແທ້ບໍ່ແອນ? ທາງແມ່ເພິ່ນເວົ້ານີ້ຢ້ານເດ້ຂ້ອຍນະນີ້ຮະ ໄກ່ດິບນີ້. ອ້າວ ອີ່ຫຼີນີ້ແຫຼະ. ໂອ້ຍ ເຫັນແຕ່ໃນໂທລະທັດແລ້ວ ເພິ່ນຫຼິ້ນໜັງດອກໃນນີ້ເນາະ ບໍ່ແອນເນາະ. ເພິ່ນວ່າອັນ ກ່ອນເຫດຜົນທີ່ພວກລູກຊິຊ່ອຍນະບໍ່ ໄປພໍ້ລາວໃນຂ້າງທາງເນາະ ຕອນແລກໆ. ແມ່ນ. ລາວວ່າລາວບໍ່ມີບ່ອນຢູ່ບ່ອນເຊົາ ເຫດຜົນທີ່ມາຢູ່ໃນນີ້ກໍຍ້ອນວ່າບໍ່ຖືກກັບລູກແມ່ໃໝ່ ເພິ່ນວ່າ ແມ່ໃໝ່ບໍ່ໃຫ້ຢູ່ຈັກບ້ານຫັ້ນນະ ລູກຂໍອະນຸຍາດເວົ້າ. ແມ່ນ ແມ່ນ. ອອກມາຢູ່ເລ່ລ່ອນບໍ່ຊີ້ເນາະ ບໍ່ ແມ່ນ ເວົ້າຕາມທາງບ່າວສິງເວົ້າໃຫ້ຟັງ ບໍ່ແມ່ນວ່າມາໃສ່ຮ້າຍແມ່ດອກ. ແມ່ນ. ກັບມາແຕ່ຝັ່ງໄທແລ້ວ ແລ້ວມາຫາພໍ່. ມາແຕ່ຝັ່ງໄທພຸ້ນລະ ຫຼານຂ້ອຍນີ້ ອັນຕຳຫຼວດໄທເນາະ ຕຳຫຼວດໄທລະຄວາມມາຝັ່ງລາວເຮົາ ແລະຕຳຫຼວດລາວເຮົານີ້ແຫຼະ ມາສົ່ງຫຼານຂ້ອຍເອງນີ້ ມາສົ່ງຮອດພີ້. ໂດຍ. ລາວວ່າລາວໄປແຕ່ນ້ອຍໆເດ້ ລາວເວົ້າ. ໂອ້ຍ ນ້ອຍ ແຕ່ອາຍຸ 3 ປີແລ້ວ ອີ່ຫຼີບໍ່? ໂອ້ຍ ໄປນຳແມ່ຢູ່ຝັ່ງໄທຫັ້ນໃດ໋. ແມ່ນ ແຕ່ 3 ປີຫັ້ນ ແຕ່ວ່າມາແລ້ວກໍເຂົ້າຄຸກຢູ່ເມືອງສະຫວັນນີ້ກໍ 2 ປີ 6 ເດືອນນີ້. ບັດໄປໄທອີກ ບັດນີ້ 2 ປີ 3 ປີ 6 ເດືອນອີກນີ້. ເຂົາຈັ່ງສົ່ງມານີ້. ລວມແລ້ວເປັນ 5-6 ປີພຸ້ນແຫຼະເນາະ. ທັງຢູ່ໄທທັງຢູ່ລາວນະ. ເຈົ້າຊິເວົ້າໄປສັງ ປະຫວັດຂອງບັກອັນນີ້ໃດ໋ ຂ້ອຍອີກ ຢູ່ນຳເພິ່ນມັນຈັ່ງຖືກ ໂຕຢາກຕີເພິ່ນລະຕີ ໂຕຢາກຂ້າເພິ່ນລະຂ້າ. ພໍ່ແມ່ເວົ້າບໍ່ໄດ້ເນາະ. ບໍ່ໄດ້. ຈຳເປັນກໍເລີຍຕ້ອງປ່ອຍເນາະ. ຕ້ອງປ່ອຍ ຕັດຫາງປ່ອຍ. ຢາກເປັນຈັ່ງໃດ ຢາກໄປຈັ່ງໃດກໍຢ່າ. ຢ່າແລ້ວ ຄັນຕຳຫຼວດມາມອບໃຫ້ຂ້ອຍ ຂ້ອຍກໍບໍ່ພັກ ໄມ້ພັກນີ້ເສັ້ນໜຶ່ງຂ້ອຍຍັງບໍ່ເດັດ. ຂ້ອຍບໍ່ເອົາແທ້ໆເດ້ ຄົນມັນກາຍຄວາມນີ້. ຄັນວ່າບອກບໍ່ຟັງຄວາມແຫຼະ ຈັ່ງໃດກໍບໍ່ເອົາ. ບໍ່ເອົາແທ້ໆ. ປ່ອຍໄປ ທຳມະຊາດເລີຍ. ຕັດຂາດເລີຍ. ຢາກຮັ່ງຢາກມີ ຢາກທຸກຢາກຍາກກໍບໍ່ຂໍກ່ຽວຂ້ອງເລີຍ. ບໍ່. ຢາກຫາບຄຳມາໃຫ້ກໍບໍ່ເອົາ. ບໍ່ເອົາແທ້. ເພາະວ່າບໍ່ມັກແລ້ວ. ເພາະວ່າຕິຫາບຄຳມາໃຫ້ບັດ ບໍ່ຫາບຫຍັງ ຂ້ອຍກໍບໍ່ ກັບຄົນຜູ້ນີ້. ໂອ້. ແລະທາງພໍ່ລາວວ່າຈັ່ງໃດຊະແມ່ ຫຼັງຈາກທີ່ລາວອອກຈາກບ້ານໄປ ທາງພໍ່ລາວນີ້? ພໍ່ກໍຄືເກົ່ານັ້ນແຫຼະ. ພໍ່ລາວກໍປະຄືກັນ. ປະແລ້ວ ບອກບໍ່ໄດ້ ໃຊ້ບໍ່ຟັງເດ້ຊັ້ນ. ຄັນບອກຫຼາຍບັດ ມັນຈະຂ້າ ຢາກຕີ ຢ້ານຈະຂ້າພໍ່ອີກ. ເວົ້າງ່າຍໆກໍຄືວ່າ ພໍ່ແມ່ນີ້ເວົ້າບໍ່ໄດ້ ເອົາບໍ່ຢູ່ແລ້ວ. ບອກບໍ່ຢ່າວ່າບໍ່ຟັງ ເມື່ອຍແຕ່ເວົ້າ ເມື່ອຍແຕ່ບອກ ເລີຍປ່ອຍ. ປ່ອຍ. ແຕ່ທາງພໍ່ລາວກໍຮູ້ບໍ່ວ່າທາງລູກຊາຍລາວມີເຮືອນມີຊານ? ມີ. ຮູ້ຢູ່ ລາວວ່າເສຍດາຍເງິນເດ້ ລາວເວົ້າຢູ່ເດ້ ເສຍດາຍເງິນ. ກໍໂຕຄົນນະບໍ່ເສຍດາຍດອກ ເສຍດາຍເງິນຫັ້ນ ລາວວ່າ ເສຍດາຍເງິນທາງຜູ້ໃຫຍ່ເພິ່ນເຮັດໃຫ້ນີ້. ເອີ ລາວກໍເຫັນເນາະ. ອ້າວ ເອີ ລາວກໍເບິ່ງໃນຄລິບບໍ່? ບໍ່ໄດ້ມີຄລິບດອກ ຂ້ອຍເວົ້າພື້ນສູ່ຟັງ ຂ້ອຍນີ້ສອນສູ່ຟັງ ສອນລາວຟັງ. ໂອ້ ບັກສິງ ພວກອັນມາຊ່ວຍເຫຼືອມັນວ່າເຮັດເຮືອນເຮັດຊານ ໂອ້ຍ ເສຍດາຍເງິນເຂົາເດ້ວ່າ. ໂອ້ ລາວກໍເວົ້າໜ້າສົງສານໄດ໋ ຕອນແລກໆກໍໜ້າສົງສານໄດ໋. ໂອ້ຍ ສົງສານຢູ່ດອກ. ລາວເວົ້າ ລາວເວົ້ານັ້ນ ຕອນເຮົາມາຖາມນີ້ ລາວວ່າບໍ່ມີບ່ອນຢູ່ບ່ອນເຊົາ ພໍ່ໄປເອົາເມຍໃໝ່ແລ້ວ ບໍ່ຖືກກັນກັບແມ່ໃໝ່ ແມ່ໃໝ່ເອົາພ້າຫຼາຍພັນ ລາວວ່າ. ເອີ ກໍ ອ້າວ ຄືວ່າແນວນັ້ນ ຕົວະບໍ່ ຫຼືບໍ່ຕົວະ? ບໍ່ໄດ້ຕົວະ ເລື່ອງຈິງ ຄົນຮູ້ຈັກເບິດແຖວນີ້ວ່າ. ເວົ້າແນວນີ້ໄດ໋. ກໍເລີຍຜູ້ຫຼັກຜູ້ໃຫຍ່ເພິ່ນສົງສານຍ້ອນເຫດຜົນອັນນັ້ນແຫຼະ. ແມ່ນ. ຖ້າເມື່ອມີໂອກາດໄດ້ພໍ້ເຈົ້າເລີຍຢາກຖາມຫັ້ນນະ. ເອີ ຖາມໄດ້ຢູ່ດອກ ຂ້ອຍບອກໃຫ້. ກໍພໍດີວ່າມື້ນີ້ກໍໄດ້ມີໂອກາດໄດ້ມາພໍ້ ຜ່ານທາງມາ ພາກັນມາອັບຄລິບລົງ ກໍເລີຍວ່າເພິ່ນຈະເຂົ້າໄປເອົາໂຄມເນາະ. ເຫັນເພິ່ນເວົ້າວ່າ ຂໍອະນຸຍາດເດີ ກາຍໜ້າກາຍຕາເບິ່ງ ກໍເລີຍເອີ້ນຖາມວ່າ ແມ່ບ່າວສິງບໍ່? ເພິ່ນກໍວ່າແມ່ນ ກໍເລີຍຖາມ ກໍເລີຍກົກປາຍສາເຫດຂອງບ່າວສິງ ພີ່ນ້ອງເອີຍ. ບໍ່ແມ່ນວ່າຮື້ຟື້ນດອກພີ່ນ້ອງເນາະ ເພາະວ່າເຮົາເຫັນແລ້ວ ເຮົາກໍຢາກຖາມວ່າທີ່ໄປທີ່ມານີ້ເປັນຈັ່ງໃດ ຢ້ານວ່າບ່າວສິງເພິ່ນເວົ້ານີ້ມັນແມ່ນບໍ່ ຫຼືວ່າມັນບໍ່ແມ່ນ ບາງເທື່ອອາດຈະໃສ່ຮ້າຍປ້າຍສີແມ່ລ້ຽງ ຫຼືວ່າຈັ່ງໃດກໍນັ້ນແຫຼະພີ່ນ້ອງເອີຍ ກໍຢາກຮູ້ຫັ້ນແຫຼະເນາະ ບ່າວແອນເນາະ. ແມ່ນໆ ເພາະວ່າ FC ກໍຫຼາຍໆຄົນກໍວ່າຢາກໃຫ້ມາຖາມທາງແມ່ບ່າວສິງກັບພໍ່ບ່າວສິງ ເຮົາກໍບໍ່ກ້າມາ ເວົ້າງ່າຍກໍໄດ້. ເປັນຫຍັງ? ເພາະວ່າເຮົາກໍບໍ່ເຄີຍເຂົ້າໄປ ບາງທີກໍຢູ່ໃນການຄຸ້ມຄອງຂອງເພິ່ນເນາະ ບ່າວຄຳໄພ. ແມ່ນ ເພາະວ່າ FC ຫຼາຍຄົນກໍວ່າ ເອົ້າ ລູກກັບພໍ່ແມ່ນີ້ເປັນຈັ່ງໃດ ຄືວ່າບໍ່ໃຫ້ຢູ່ນຳກັນ ຄືວ່າໄລ່ໜີ ຂັບໄສ້ໄລ່ໜີ ປານວ່າບໍ່ແມ່ນຄົນ ບາງຄົນກໍເພິ່ນເມັ້ນມາຫາເຮົາກໍ ມື້ຂຶ້ນເຮືອນເພິ່ນກໍຢາກໃຫ້ພໍ່ບ່າວສິງໄປຫັ້ນນະ ເພາະວ່າມັນບໍ່ເຫັນພໍ່ບ່າວສິງໄປ ເພິ່ນວ່າເປັນຫຍັງຄືບໍ່ບອກພໍ່ບ່າວສິງມານຳແດ່ ເພິ່ນວ່າຫັ້ນນະ. ຄັນບອກລາວກໍບໍ່ໄປ. ເອີ ຄັນບອກລາວກໍບໍ່ໄປບໍ່? ບໍ່ໄປດອກ. ໄປຍິນດີນຳຊື່ກໍບໍ່ໄປບໍ່? ບໍ່. ລູກກໍເຄີຍມາຫາພໍ່ຢູ່ບໍ່? ມາ ຄືບໍ່ ແລ້ວກໍມັນຍິງໄກ່ເຈົ້າຫັ້ນ ມັນລັກຫັ້ນ. ຄືປັດຈຸບັນນີ້ລາວກໍເຄີຍມາບໍ່? ຖາມ ມາ ມັນບໍ່ໄດ້ເຂົ້າໃນນີ້ ມັນຢູ່ພຸ້ນ ມັນຈອບຍິງໄກ່ຍິງກາ ລາວ ຢູ່ບໍລິເວນນີ້. ລາວວ່າຫຼັງຈາກທີ່ອອກ ລາວອອກໄປແຕ່ນີ້ຈັກປີບໍ່ແມ່? ລາວອອກໄປແຕ່ນີ້ນະ ອອກແຕ່ບໍ່ຢູ່ນຳພວກແມ່ຈັກປີແລ້ວສະຫຼຸບ? 2 ປີ. ຫາກໍ 2 ປີນີ້ບໍ່ ລາວອອກໄປຢູ່ຫັ້ນນະ. ລາວວ່າບໍ່ເຄີຍມາຈັກເທື່ອ ລາວວ່າ ລາວແຕ່ອອກໄປ. ໂອ້ຍ ບໍ່ເຄີຍມາແນວໃດ ມາກະທຸນນີ້ຍິງຕອກແຕ່ຜູ້ ບຸນບໍ່ຖືກຫົວ. ແຕ່ວ່າລາວມີໝາກກະທຸນຕະຫຼອດເດ້ ຄັນແອວລາວນະ. ເອີ. ລາວເອົາໄວ້ຍິງງົວ ລາວວ່າ ລາວເຜົາແລ້ວອ້ອຍໃຫ້ເຂົາເຈົ້າ ດີບໍ່? ໂອ້ຍ ເຜົາໃນເຊລະສວນອ້ອຍ ສວນອ້ອຍແຖວນັ້ນ ລາວເຜົາໃຫ້ເຂົາເຈົ້າ ລາວວ່າ. ໂອ້ຍ ສະອອນ. ຕອນທີແລກນັ້ນວ່າມາເຝົ້າສວນອ້ອຍໃຫ້ເພິ່ນ ເພິ່ນໃຫ້ເດືອນໜຶ່ງ 700,000. ແມ່ນ. ລາວເວົ້ານຳ 700,000 ຊຸມລູກນະ. ເຮົາກໍເລີຍຖາມວ່າ ຈັກເດືອນເພິ່ນຈຶ່ງໃຫ້ເຈົ້າເທື່ອໜຶ່ງນັ້ນ ບ່າວສິງ? ບາງເທື່ອກໍວ່າ 3 ເດືອນ ເວົ້ານຳເຮົານະ ບາງເທື່ອກໍວ່າຖ້າເພິ່ນຕັດອ້ອຍແລ້ວ ເຮົາກໍເລີຍວ່າ ມັນເວົ້າປີ້ນໄປປີ້ນມາຈັ່ງຊີ້ຈັ່ງຊີ້ ເຮົາກໍເລີຍ ມັນເປັນແຕ່ສ່ຽວແມ່ມັນພຸ້ນ ຂ້ອຍຊິເວົ້າ ໂດຍ ເຮົາກໍເລີຍວ່າ ເອົ້າ ເອີ ຄັນເປັນແນວນັ້ນໃດຈັ່ງຊິມີກິນ ເພື່ອເພິ່ນຊິໃຫ້ເງິນ ເຮົາກໍແປກຕົວນີ້ແຫຼະທີ່ວ່າ ເອົ້າ ດຽວວ່າ 3 ເດືອນ ດຽວວ່າຖ້າເພິ່ນຕັດອ້ອຍ. ເອີ ສະຫຼຸບແລ້ວນີ້ ລາວກໍມາວຽນຢູ່ແຖວນີ້ເນາະ. ມາ. ແລ້ວລາວໄປກິນເຂົ້າກິນນ້ຳຢູ່ໃສ? ຈັກແລ້ວ ຈັກນຳມັນແລ້ວ. ຄົນບໍ່ມີເຂົ້າກິນຄືວ່າບໍ່ຕາຍຫັ້ນນະ. ເຮີ້ຍ ຈັກນຳມັນ. ຫາຂໍ ຄືວ່າຂຸດແຕ່ແມງຈິລໍບໍ່? ຂຸດຈິລໍຫາໜໍ່ໄມ້ວ່າຊັ້ນ. ຫາໜໍ່ໄມ້ ຫາໜໍ່ໄມ້ແລ້ວໄປໃຫ້ຄົນໃນໂຮງງານໃຫຍ່ ລາວວ່າ ຈັກໃຫ້ຜູ້ໃດ ມັນມີຄົນບໍ່ໃນໂຮງງານໃຫຍ່ກໍໄດ້. ມີ. ໃຫ້ແຕ່ຍາມມັນເດ້. ຫຼືວ່າເພິ່ນໃຫ້ເງິນໃຫ້ຄຳລາວບໍ່ເນາະ? ຈັກແລ້ວ. ລາວເວົ້ານຳເຮົາຫັ້ນວ່າກະສອບລະ 20 ຫັກ ຈັກຊິແມ່ນຫຼືບໍ່ ກະສອບລະ 20 ພັນ. ແຕ່ເຮົາບໍ່ຮູ້ ເວົ້າເພິ່ນວ່າ ບ່າວສິງເພິ່ນເວົ້າໃຫ້ຟັງ ຫາກຈັກລາວໄປຫາຫຼືບໍ່ ເຮົາກໍບໍ່ເຫັນ. ລາວວ່າຊິໄປຫາໜໍ່ໄມ້ ຫາກແຕ່ວ່າບໍ່ເຫັນໜໍ່ໄມ້ນະ ແຕ່ວ່າຈິລໍນີ້ເຫັນຢູ່ ລາວຂຸດນະ. ບາງເທື່ອລາວເຫັນກໍຫາກຈັກໄດ້ໜ້ອຍໄດ້ຫຼາຍ. ດຽວນີ້ ບໍ່ໄດ້ຢູ່ ບໍ່ໄດ້ຢູ່ບ້ານໄດ໋ນີ້. ລາວອອກມາ ມຸງຜ້າບັດຢູ່. ລາວບໍ່ຢູ່ເຮືອນບໍ່ແມ່ນ 2 ເດືອນແລ້ວຈັກເນາະ 2 ເດືອນ 3 ເດືອນເນາະ. ເກືອບໄດ້ ເກືອບຈະຮອດໄດ້ ເພາະວ່າມື້ກ່ອນນັ້ນເອົາໄຂ່ເອົາໝີ່ເຂົ້າໄປໃຫ້ກໍກິນເຂົ້າ ບໍ່ມີເນາະ ເຂົ້າກິນ ກິນແຕ່ໄຂ່ ກິນຄາບແລງ ເທື່ອລະ 10 ໜ່ວຍວ່າຊັ້ນ. ຄັນຊື້ເຂົ້າມາໃຫ້ກໍບໍ່ເຫັນເຂົ້າຫັ້ນນະ. ແມ່ນ ຈັກເອົາໄປທາງໃດ? ຂາຍ ເຈົ້າຊິວ່າໄປຫຍັງ? ມື້ອື່ນມາແຫຼະ ແວະເຂົ້າໄປຈອບເບິ່ງເນາະ. ເພາະວ່າມື້ນີ້ກໍຊື້ເຂົ້າມາໃຫ້ໄດ້ 5 ໂລ. ແມ່ນ ເຂົາເຈົ້າເອົາມາໃຫ້ 5 ໂລມື້ນີ້. ປະຫັ້ນ ໃຫ້ເພິ່ນນັ້ນແຫຼະ ມອບໃຫ້ເພິ່ນແລ້ວ ຍ້ອນວ່າຜູ້ໃຫຍ່ເພິ່ນເຫັນ ສົງສານ ທີ່ບາບວ່າບໍ່ໄດ້ກິນເຂົ້າມາຫ້າຫົກມື້ແຫຼະ. ແລ້ວເຫັນບໍ່ມັນເຫັນ? ເຫັນ ເຫັນຢູ່ໃນຂ້າງທາງຫັ້ນແຫຼະ. ເຫັນຢູ່ໃນ ໃນຂ້າງທາງ ອ້ອມໄປທາງມີ ຕູ້ຜ້າບັດຫັ້ນແຫຼະ. ມັນບໍ່ມັກ ບໍ່ມັກດີ ບໍ່ມັກສະບາຍ ບໍ່ມັກສະບາຍ. ມັກແບບນີ້ ມັກເລ່ລ່ອນ ມັກ ແບບອັນໝູ່ໃຕ້ບັງຄັບເດ້. ຄືຢູ່ໃນເຮືອນກະໝູ່ຊື້ເຂົ້າມາໃຫ້ກິນເດ້ ຊື້ເຂົ້າຊື້ນ້ຳ ແມ່ນ ເອົານ້ຳມາສົ່ງ. ແນວຢາກບອກ ເຮົາກໍຢາກບອກ ມັນບໍ່ໃຫ້ໃຜບອກມັນ. ມັນຢາກນອນໝົດມື້ ກໍເລື່ອງຂອງມັນ. ມັນແມ່ນວ່າຊິບອກວ່າ ເອີ ນັ້ນແດ່ເດີ ເຮັດອັນນີ້ແດ່ເດີ ບໍ່ໃຫ້ໃຜມາບອກ. ສົມພໍບໍ່ແອນບອກໃຫ້ລາວເຮັດນັ້ນນີ້ ລາວບໍ່ເຮັດເທື່ອເນາະ. ຢູ່ເຮືອນນະ ລາວນັ່ງຢ່າງດຽວເດ້ ຟັງຢ່າງດຽວ. ນັ່ງຫຍັງອີກ ນອນໃຫ້ເຈົ້າເບິ່ງຫັ້ນຕິ. ແນວນີ້ພີ່ນ້ອງເອີຍ ໄປຢູ່ນຳໃຜກໍບໍ່ໄດ້ແລ້ວນັ້ນນະ. ຫັ້ນ ຂ້ອຍຊິຖາມພວກລູກພວກຫຼານ ພວກໃຫຍ່ໄມ້ສູງເນາະ. ໂດຍ ຢູ່ບ່ອນໃດລ້າງມືກິນເຂົ້າ? ຂ້ອຍນີ້ໄປປະເທດລາວນະ ຂ້ອຍຮອບໝົດ ບໍ່ມີລ້າງມືກິນເຂົ້າ. ຄຳ ນອກຈາກເຮັດວຽກແລ້ວກ່ອນເນາະ ນອກຈາກເຮັດວຽກແລ້ວກ່ອນແຫຼະ ບັດເຮົາກິນໄດ້ລ້າງຢູ່ມືນະ. ຫາກແຕ່ວ່າແບບວ່ານັ່ງກິນນອນກິນນັ້ນ ບໍ່ມີດອກແນວນັ້ນນະ. ບໍ່ມີ. ໄປໃສຢູ່ໃສກໍຕ້ອງເຮັດພີ່ນ້ອງເອີຍ ບໍ່ແມ່ນວ່າ ຢູ່ນຳພາກລັດ ຂ້ອຍກໍເມື່ອຍແລ້ວ. ໂດຍ ໄປນຳເຈົ້ານຳນາຍນີ້ ອອກໄປນັ້ນເດີພວກເຈົ້າ ໄປນີ້ເດີ ໄປ ບໍ່ແມ່ນວ່າຊິນອນກິນລ້າງມືກິນເຂົ້າ ບໍ່ມີ. ແມ່ນຄວາມເຈົ້າຢູ່ ເຮົາຢູ່ໃສເຮົາກໍຕ້ອງເຮັດ. ບໍ່ມີປະເທດໃດດອກທີ່ວ່າເຮົາໄປແລ້ວ ລ້າງມືກິນເຂົ້າຫັ້ນເດ້ ຊິໄປນັ່ງກິນນອນກິນໂດຍທີ່ບໍ່ໄດ້ເຮັດວຽກເຮັດງານນະ ບໍ່ມີ. ແຕ່ເຮົາຢູ່ເຮືອນເຮົາເອງນີ້ ເຮົາກໍຍັງໄດ້ເຮັດຫັ້ນນະ. ບໍ່ເຮັດເຮົາກໍບໍ່ໄດ້ກິນເອົາ. ແມ່ນ ແໝ ຂະໜາດເຮັດຊ່ຳນີ້ຢູ່ປັບໆນີ້ກໍຍັງບໍ່ທັນຄວາມກິນ ຍັງບໍ່ຢາກລອດເນາະ. ຍັງບໍ່ຢາກກຸ້ມພີ່ນ້ອງເອີຍ. ຂ້ອຍທຸກຢູ່ໄດ໋ ຫາກແຕ່ວ່າໝົດແຕ່ຂ້ອຍນີ້ລະຄວາມທຸກນີ້. ໂດຍ ຍາມຝົນກໍບໍ່ໄດ້ຢູ່ ຍາມແລ້ງໄປຫາຮັບຈ້າງຮັບຫວາຍ ໄປຊອກສວນອ້ອຍສວນມັນ. ທາງແມ່ໄດ້ເຮັດໄຮ່ເຮັດນາຢູ່ບໍ່? ຂ້ອຍນະ? ແມ່ນ. ເອີ ຂ້ອຍບໍ່ໄດ້ເຮັດ. ບໍ່ມີໄຮ່ມີນາບໍ່? ຫຼືວ່າ ກິນນຳລູກ. ກິນນຳລູກ. ລູກແມ່ນະມີຈັກຄົນ? ສອງບໍ່? ຫ້າ. ຫ້າຄົນ. ແມ່ຍິງຫັ້ນໃດ ຜູ້ຊາຍສອງ. ຍັງເຈັດຄົນນະ. ຍັງເຈັດ ລູກ 18 ລາວເວົ້າຢູ່. ຄືລູກກັບພໍ່ບໍ່ຊິງເລີຍນີ້ບໍ່? ເອີ ລູກກັບພໍ່ນີ້ແຕ່ສອງຄົນ ຍິງໜຶ່ງຊາຍໜຶ່ງ. ປັດຈຸບັນນີ້ຫັ້ນໃດ? ຍັງຢູ່ຢູ່ບໍ່ດຽວນີ້? ເພິ່ນໄປຫາເງິນຫາຄຳບໍ່? ຍັງຢູ່ເຮືອນນັ້ນແຫຼະ. ໃຫຍ່ແລ້ວບໍ່? ໃຫຍ່ແລ້ວ. ສ້າງຄອບສ້າງຄົວຍັງບໍ່ທັນສ້າງບໍ່? ຍັງ ແມ່ຍິງນະສ້າງມາແລ້ວ. ລູກກັບຜົວກ່ອນອັນນັ້ນນະ. ອັນລູກກັບພໍ່ວ່າຊິງນີ້ຍັງບໍ່ໄດ້ສ້າງຄອບສ້າງຄົວຈັກຄົນຕິ? ຍັງ ໄດ້ຜູ້ໜຶ່ງແລ້ວ ສ້າງຜູ້ໜຶ່ງແລ້ວ. ສ້າງຄອບຄົວຜູ້ໜຶ່ງແລ້ວ ຍັງແຕ່ຜູ້ຊາຍ. ນີ້ແຫຼະເນາະພີ່ນ້ອງ ເຮົາກໍຂ້ອງຄາໃຈ ບາງທີວ່າພໍດີວ່າມາຜ່ານ ກໍມີຫຼາຍໆຄົນຢູ່ວ່າ ຍາມຂຶ້ນເຮືອນເພິ່ນວ່າ ພໍ່ບໍ່ຊິງຢູ່ຫັ້ນ ກໍໄປບອກເພິ່ນມາແດ່ວ່າ ແມ່ກະລາລົດ ເພິ່ນວ່າຫັ້ນນະ. ເຮົາກໍ ຢາກໃຫ້ມາສະແດງຄວາມຍິນດີນຳລູກບໍ່? ແມ່ນ ແລ້ວກໍຢາກໃຫ້ມາຖາມເລື່ອງລາວນີ້ແຫຼະ ເຮົາກໍ ຊິວ່າຈັ່ງໃດ ເຮົາກໍບໍ່ກ້າມານະ ເຮົາກໍບໍ່ຮູ້ນີ້ນະ ວ່າພໍ່ບໍ່ຊິງເປັນຄົນແນວໃດຫັ້ນນະ. ໂດຍ ສະຫຼຸບແລ້ວກໍບໍ່ຊິງນີ້ກໍເວົ້າວ່າ ແມ່ໄລ່ອອກຈາກບ້ານນີ້ກໍ ບໍ່ໄດ້ໄລ່ເນາະ ຍ້ອນວ່າ ບໍ່ໄດ້ໄລ່ແລ້ວ ບໍ່ໄຫວ. ລາວເຮັດຂອງລາວເອງ. ລາວເຮັດລາວເອງ. ແມ່ນ ຄັນວ່າເປັນຄົນດີນັ້ນ ບໍ່ມີໃຜຊິບໍ່ແພງເນາະ. ຄືວ່າລູກຜົວເກົ່າ ລູກເມຍໃໝ່ນີ້ກໍມັນກໍຖືກກັນຢູ່ເນາະ ຖ້າວ່າຄົນມັນດີເນາະ. ເອີຍ ອັນນີ້ໄລ່ຕີເຂົາ ໄລ່ຂ້າເຂົາ. ຢູ່ນຳໃຜມັນຊິໃຈອົດໃຈດີ. ທ່ານເຊື່ອງກໍເຊື່ອງ ທ່ານລັກກໍລັກຂອງເຂົາ ແລ້ວເຂົາຮ້າຍເພິ່ນວ່າຈະຕີເຂົາ. ຄັນເຂົາຈັບໄດ້ສໍ້ທັນບັດ ຢາກຮ້າຍຢາກຂ້າເຂົາ. ມັນກໍຢູ່ນຳບໍ່ໄດ້ແລ້ວ ໃຜຊິໃຫ້ຢູ່ນຳ ຢ້ານ. ຢູ່ນຳຂ້ອຍມັນຢູ່ບໍ່ໄດ້ ຂ້ອຍບໍ່ແມ່ນຄົນຂີ້ລັກ. ລາວວ່າແມ່ລ້ຽງນີ້ຮັກແຕ່ລູກເຂົາ ບໍ່ຮັກລາວ ລາວວ່າ ລາວກໍເລີຍໜີອອກມາຢູ່ຊັ້ນ ລາວວ່າ. ເປັນຄົນບອກບໍ່ຟັງແຫຼະ ທາງແມ່ລ້ຽງເພິ່ນບໍ່ເອົາ. ບໍ່ເອົາແທ້ແລ້ວ ຂ້ອຍມອບໃຫ້ຕຳຫຼວດ. ແມ່ນ ເວົ້າຊະ ບໍ່ແມ່ນວ່າລາວບໍ່ແພງ ລາວກໍແພງຄືກັນ ເຂົາວ່າເປັນຄົນດີນະເນາະ. ແພງຢູ່ເນາະ. ແມ່ນ. ແຕ່ວ່າປັດຈຸບັນນີ້ຕັດຫາງປະຫວັດແລ້ວເນາະ. ເປັນແນວໃດມາກໍແລ້ວແຕ່ເນາະ. ແລ້ວແຕ່ ໃຜຈະເອົາໄປຂ້າກໍຂ້າຫັ້ນແຫຼະ. ເລື່ອງຂອງເຂົາ ເລື່ອງຂອງມັນເລີຍ ໂຕໃຜໂຕມັນ. ຫາບຄຳມາໃຫ້ກໍບໍ່ເອົາ. ບໍ່ເອົາແທ້ໆ. ຄືໄປລັກຫັ້ນລັກນີ້ ເຂົາຈັບໄດ້ຫຼາຍພັນກໍບໍ່ຮັບບໍ່ ຊິກໍບໍ່ ບໍ່ໄດ້. ບໍ່ຮັບຫຍັງ. ເພິ່ນຈະເອົາໄປຂ້າ ຂ້າຖິ້ມເລີຍເນາະ. ເລື່ອງຂອງເຂົາດອກ ເລື່ອງຂອງເຂົາ. ຢາກເປັນຄົນຂີ້ລັກ ຫຼືວ່າຢາກເປັນນັ້ນເຈົ້າຂອງທຸລະກິດ ລວຍຫາບຄຳມາກໍຍັງວ່າບໍ່ເອົານະ ຟັງລາວເວົ້ານະ. ບໍ່ເອົາຫຍັງວະ. ກໍມີແຕ່ເຮັດແຕ່ແມ່ກັບພໍ່ລາວນີ້ແຫຼະ ເພາະວ່າຫຼາຍຄອບຄົວນະ ໃນລະຫວ່າງທີ່ລູກໄດ້ດີແລ້ວ ມາໝົດທຸກຄົນນະ. ແມ່ນ ມາມີລູກມີຫຼານເນາະ. ແມ່ນ ອັນນີ້ຖືວ່າບ່າວສິງນີ້ບໍ່ມີໃຜໄປເນາະ. ແມ່ນ. ຍ້ອນວ່າຄຽດນີ້ແຫຼະເນາະ ຄຽດລາວເຮັດໄປຊັ້ນແຫຼະເນາະ. ຄຳມີດຂ້ອຍນັ້ນກໍຕຳຫຼວດເອົາ ຍັງຢູ່ນຳຕຳຫຼວດເດ້. ເຂົາບໍ່ໄດ້ໃຫ້ເລີຍ ເທົ່າໃດ. ແຕ່ດົນບໍ່? ເອີ ດົນແລ້ວ ອອກຈາກຄຸກແລ້ວບໍ່ ຄ່ອຍປ່ອຍນະ. ລາວອອກຈາກຄຸກນີ້ 2 ປີແລ້ວບໍ່? ກໍເລີຍຢູ່ໄປຊັ້ນເນາະ. ຢູ່ຊັ້ນແຫຼະ. ເຈົ້າກໍບໍ່ໄດ້ຂັບລົດກາຍໄປຈັກເທື່ອບໍ່ທາງນັ້ນ? ບໍ່ລະ ໄປທາງໃດກໍຍ່າງ ກໍບໍ່ໄດ້ອັນນັ້ນ. ໂຕ ພີ່ນ້ອງໄດ້ຖາມຈາກປາກແມ່ລ້ຽງບ່າວສິງ ບັດນີ້ຫາຈິງຈັງ ຄັ້ງແລກເນາະ ບ່າວແອນ. ແມ່ນ ຄັ້ງແລກທີ່ເຫັນລາວ. ແມ່ນໆ ມາຈອດ ລົດອັນນີ້ເນາະພີ່ນ້ອງ ພໍດຽວຍ່າງອອກມາ ກໍເລີຍຖາມວ່າແມ່ບ່າວສິງບໍ່? ລາວວ່າແມ່ນ ກໍເລີຍພາໄປເຫັນ ຄວນທາງລາວແຫຼະເນາະພີ່ນ້ອງ ເພື່ອລາວຍ່າງໄປວຽກໄປງານ. ໂດຍ. ບາງທີມື້ໜ້າມື້ໃນພຸ້ນແຫຼະ ຊິໄປອັບເດດ ຫຼືວ່າໄປເບິ່ງພໍ່ບ່າວສິງເນາະ. ແມ່ນ ເພາະວ່າລາວເປັນບາດ ເປັນບາດຢຽບສັງກະສີ. ແມ່ນ. ເປັນຍາມນີ້ ເບິ່ງເລີຍເດ້ ເປັນຍາມນີ້ກໍຢາກນານເຊົາໄດ້ຍາມນີ້. ຍາມຝົນເນາະ. ມັນເປັນຮອດຈົນ 50-60 ປີແລ້ວ. ອັນທີ່ເປັນຫັ້ນໃດ ເປັນບາດຫັ້ນໃດ ບໍ່ເຊົາເລີຍ. ປາດໂທ້ ມັນເປັນບາດພະຍາດ ບາດອີ່ຫຍັງນະ ບາດກາຍແລ້ວນະ. ບາດກາຍຫຍັງວະ ມັນກາຍບາດແລ້ວນະ. ຈັກເປື່ອຍບໍ່ເປື່ອຍ ຂ້ອຍກໍບໍ່ຈັກ ຊ່ຳເກົ່າ ເບິ່ງປານໃດກໍຊ່ຳເກົ່າ. ເອີ ໃຫຍ່ເຕີບ ເປັນໃນຕີນ ບ່ອນພາໄປ ບ່ອນພາຍ່າງ ພີ່ນ້ອງເອີຍ ລຳບາກໄດ໋ນັ້ນນະ. ໂດຍ ກໍມີແຕ່ວ່າໃຫ້ເພິ່ນໄປວຽກເນາະ ບ່າວຄຳໄພ. ໂດຍ ເນາະ ໂດຍ ໂດຍ ສະບາຍດີ ໂດຍ ສະບາຍດີເດີ. ຈັ່ງໃດກໍຂອບອົກຂອບໃຈຫຼາຍໆ ທີ່ເສຍເວລາມາເວົ້າໃຫ້ທະລຸຟັງ ພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ໄດ້ຍິນຈາກປາກແມ່ລ້ຽງ ຫຼືວ່າແມ່ນ້າຂອງບ່າວສິງ ພີ່ນ້ອງເອີຍ ເພາະວ່າມາພໍ້ເພິ່ນມື້ນີ້ກໍດີ. ໂອເຄພີ່ນ້ອງ ສຳລັບຄລິບນີ້ກໍມາພໍ້ໂຕເປັນໆຂອງແມ່ບ່າວສິງ ພີ່ນ້ອງເອີຍເນາະ. ໄດ້ຖາມລາຍລະອຽດເບິດທຸກຢ່າງ ພີ່ນ້ອງເອີຍ. ຖ້າວ່າຜິດພາດປະການໃດ ຫຼືວ່າເວົ້າ ຫຼືວ່າຄຳຖາມເຈາະເລິກແດ່ເລັກນ້ອຍ ກະຂໍໂທດຂໍອະໄພພີ່ນ້ອງເອີຍ ເພາະວ່າບ່າວຄຳໄພກະຢາກຮູ້ທີ່ໄປທີ່ມາ ປະຫວັດຂອງທາງບ່າວສິງເພິ່ນຫັ້ນແຫຼະພີ່ນ້ອງເອີຍ. ມື້ນີ້ກະ FC ຫຼາຍໆທ່ານກະອາດຈະໄດ້ຍິນຈາກປາກຜູ້ເປັນແມ່ລ້ຽງພີ່ນ້ອງເອີຍ. ນີ້ຄືເລື່ອງຈິງ ລາວວ່າບໍ່ໄດ້ແຕ່ງເລື່ອງແຕ່ງລາວເອົາແຕ່ຢ່າງໃດ. ຖ້າວ່າບໍ່ເຊື່ອກໍຖາມທາງປ້ອມຕຳຫຼວດໄດ້ໃກ້ໆນີ້ພີ່ນ້ອງເອີຍ ຕາມນີ້ແຫຼະ ສາມແຍກໃກ້ບ້ານບ່າວສິງນີ້. ໂອເຄພີ່ນ້ອງ ຄລິບນີ້ກໍຫຼາຍນາທີພໍສົມຄວນ. ຂໍໂຕກັບກ່ອນພີ່ນ້ອງ ຜິດພາດປະການໃດຂໍໂທດຂໍອະໄພ ຂໍບຸນຂອບຄຸນນຳ FC ທີ່ເຂົ້າມາເບິ່ງມາຊົມ ແລ້ວກໍມາຕິດຕາມຫຼາຍໆ ພີ່ນ້ອງເອີຍ. ສຳລັບຄລິບນີ້ຂໍໂຕກ່ອນເດີ ສະບາຍດີພີ່ນ້ອງເອີຍ.